ເມືອງຊະນະສົມບູນຈັດພິທີເຊື່ອມຊຶມມະຕິສູນກາງພັກ ແລະ ປາຖະກະຖາວັນປະຫວັດສາດສຳຄັນສາມວັນຂອງພັກ, ຂອງຊາດ ແລະ ສາກົນ. ວັນທີ 30 ກໍລະກົດ 2026 ນີ້, ເມືອງຊະນະສົມບູນໄດ້ຈັດພິທີເຊື່ອມຊຶມມະຕິກອງປະຊຸມຄົບຄະນະຄັ້ງທີ 3 ສະໄໝທີ 12 ຂອງຄະນະບໍລິຫານງານສູນກາງພັກ, ພ້ອມທັງຈັດພິທີປາຖະກະຖາຫວນຄືນມູນເຊື້ອສາມວັນປະຫວັດສາດສຳຄັນຂອງພັກ, ຂອງຊາດ ແລະ ສາກົນ, ໂດຍການໃຫ້ກຽດເປັນປະທານຂອງທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຊະນະສົມບູນ, ມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ຕະຫຼອດຮອດພະນັກງານລັດຖະກອນອ້ອມຂ້າງເມືອງ ແລະ ຕາແສງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຊະນະສົມບູນ ໄດ້ໃຫ້ກຽດຂຶ້ນເຜີຍແຜ່ ແລະ ເຊື່ອມຊຶມເນື້ອໃນມະຕິກອງປະຊຸມຄົບຄະນະຄັ້ງທີ 3 ສະໄໝທີ 12 ຂອງສູນກາງພັກ ເພື່ອໃຫ້ພະນັກງານທົ່ວເມືອງກຳໄດ້ທິດທາງ ແລະ ວຽກງານຈຸດສຸມຂອງພັກໃນໄລຍະໃໝ່. ຈາກນັ້ນ, ທ່ານ ຄຳແສນ ພິມພິສານ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານເອກະສານຫວນຄືນມູນເຊື້ອວັນເກີດປະທານສຸພານຸວົງຄົບຮອບ 117 ປີ, ວັນທີ 13 ກໍລະກົດ 1909 ຫາວັນທີ 13 ກໍລະກົດ 2026 ເພື່ອຈົດຈຳຄຸນງາມຄວາມດີ ແລະ ຜົນງານການເຄື່ອນໄຫວປະຕິວັດຂອງທ່ານ. ຈາກນັ້ນ, ທ່ານ ຍຸງທອງ ຈັນທະລອມ ກຳມະການພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ ໄດ້ຂຶ້ນຜ່ານເອກະສານຫວນຄືນຄວາມໝາຍຄວາມສຳຄັນຂອງສອງວັນປະຫວັດສາດແຫ່ງສາຍພົວພັນພິເສດລາວ-ຫວຽດນາມ ກໍຄື ວັນເຊັນສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມຄົບຮອບ 49 ປີ, ວັນທີ 18 ກໍລະກົດ 1977 ຫາວັນທີ 18 ກໍລະກົດ 2026 ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ, ວັນທີ 5 ກັນຍາ 1962 ຫາວັນທີ 5 ກັນຍາ 2026. ການຈັດພິທີເຊື່ອມຊຶມມະຕິຄຳສັ່ງຂອງສູນກາງພັກ ແລະ ປາຖະກະຖາວັນປະຫວັດສາດສຳຄັນສາມວັນຄັ້ງນີ້ ກໍເພື່ອເຮັດໃຫ້ພະນັກງານສະມາຊິກພັກ ແລະ ກຳລັງປະກອບອາວຸດທົ່ວເມືອງກຳແໜ້ນເນື້ອໃນຈິດໃຈຂອງມະຕິກອງປະຊຸມຄົບຄະນະຄັ້ງທີ 3 ສະໄໝທີ 12 ຂອງສູນກາງພັກ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານວິຊາສະເພາະ ໃຫ້ສອດຄ່ອງກັບແນວທາງຂອງພັກ ແລະ ເພື່ອເຮັດໃຫ້ຄົນລຸ້ນຫຼັງໄດ້ຮຽນຮູ້ ແລະ ສືບທອດມູນເຊື້ອອັນດີງາມຂອງບັນພະບຸລຸດອະດີດຜູ້ນຳທີ່ມີຄຸນງາມຄວາມດີຕໍ່ປະເທດຊາດ, ທັງເປັນການສະເຫຼີມສະຫຼອງ ແລະ ຈົດຈຳຄວາມໝາຍຄວາມສຳຄັນຂອງສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ.